ນີ້ກໍໄດ້. ໂດຍ. ຜູ້ໃດນ້ອງ ນ້ອງຫຍັງກໍ ນ້ອງກອຍ ນ້ອງອອຍ ຜູ້ໃດ? ນ້ອງອອຍ ນ້ອງຍ້ອຍ. ຜູ້ນີ້ຊື່ ອອຍ. ຊື່ອອຍ. ໂດຍ. ອອຍ ອອຍເນາະ. ເອື້ອຍຄົນງາມ ມັນຊື່ຈັ່ງໃດເຈົ້າ? ຊື່ບຸນ ຊື່ບຸນ. ຊື່ບຸນ. ເອື້ອຍບຸນເນາະ. ຈັກປີແຫຼະ? ຈັກ. ບໍ່ຮູ້ອາຍຸເນາະ. ພີ່ ອຸ້ຍ ຊິກິນອັນແກງຜັກກູດນີ້ມື້ນີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ມາແຕ່ເຮັດວຽກເຮັດງານແລ້ວກໍມາເຂົ້າຄົວເລີຍທາງນີ້ເນາະ. ສະບາຍດີ. ຄົກນ້ອຍອີກແລ້ວ. ໂດຍ. ໂອ້ຍ ຄົກນ້ອຍຄູ່ໃຈລາວນີ້ ພີ່ນ້ອງເອີຍເນາະ. ລ້າງໃຫ້ມັນສະອາດເດີ. ບໍ່ມີຄົກ ບໍ່ມີສາກຊ້ຳເນາະ ມີແຕ່ຄົກ. ເພາະວ່າເຂດນີ້ເພິ່ນມອງວ່າຂາຍແຕ່ຄົກ ພີ່ນ້ອງເອີຍ ບໍ່ມີສາກເນາະ. ຄັດ ເຕັມໂລກ ເນາະ. ໂອ້ຍ ພີ່ນ້ອງເອີຍເນາະ. ໃສ່ ອຸ້ມເບິ່ງຢູ່ ອັນລະບ່າວຖ່າຍຮູບກ່ອນ. ເນາະ ໜຶ່ງ ສອງ ຈ໊ະ. ໂອ້ ພີ່ນ້ອງເອີຍ ໄດ້ຄົກໃຫຍ່ ຮັກສາເອົາເດີບັດນີ້ເດີ. ໂດຍ. ເນາະ ຕຳແຈ່ວ ຕຳໝາກຫຸ່ງໝາກຮວຍເນາະ. ເຫັນແຕ່ຄົກນ້ອຍໆ ພີ່ນ້ອງເອີຍເນາະ. ເວົ້າແລ້ວບໍ່ ລະບ່າວຊິໄຖນາເດ້. ຫຶ? ແລ້ວບໍ່ ລະບ່າວຊິເຮັດນາ ນາລະບ່າວ. ອໍ ນາຍັງຢູ່ ຍັງ ຢາກຊ່ອຍ ຢາກຊ່ອຍ. ໂດຍ. ໂອ້ຍ ຊິນ້ອງ ມັນໄກເດ້ລູກຫຼາເອີຍ. ບໍ່ເປັນຫຍັງ ໄກກໍຢາກໄປ ເນາະ ຢາກໄປ ຢາກເບິ່ງເຮືອນລະບ່າວ. ໂອ້. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ນ້ອງເພິ່ນຄືຊິແມ່ນບໍ່ເນາະ ນ້ອງຫຍັງກໍ ນ້ອງ ອັນ ນ້ອງອອຍ ນ້ອງ ຍ້ອຍ ນ້ອງຍ້ອຍ. ໂດຍ. ຜູ້ທີ່ອັນວ່າໄປຊ່ອຍນ້ອງ ອັນນ້ອງໄມ້ນ້ອງທາຍຫັ້ນບໍ່? ແມ່ນ. ໂອ້ ສະບາຍດີລະ. ສະບາຍດີ. ມາແຕ່ໃສ ມາແຕ່ໃສນີ້? ເມືອແຕ່ເສຍຫຍ້າເຂົ້າ. ໂອ້ ມາແຕ່ເສຍຫຍ້າໄຮ່. ໂດຍ. ເຈົ້າເປັນນ້ອງຫຼືເປັນເອື້ອຍ? ເປັນນ້ອງ. ເປັນນ້ອງ. ໃຊ່ເອື້ອຍເຈົ້າເລີຍພຸ້ນບໍ່? ໂດຍ. ມາພີ້ລະ ມາພີ້. ຫາກັນມາເນາະ ວ່າຈັນຖ້າແຕ່ເຊົ້າພຸ້ນ ພີ່ນ້ອງເອີຍ ບໍ່ເຫັນເນາະ. ມາພີ້ ມາພີ້ ມາສະບາຍດີປ້າລຸງກ່ອນໄວ. ສະບາຍດີເນາະ. ໃສ່ເຮືອນເຈົ້າຫຼັງນີ້ບໍ່? ຫຼັງນີ້ ຫຼັງນີ້ແມ່ນໝົດ. ຍັງບໍ່ຢືນຮຽງກັນຢູ່ຫັ້ນ ສອງເອື້ອຍນ້ອງບໍ່ ອັນນີ້ກໍໄດ້? ໂດຍ. ຜູ້ໃດນ້ອງ ອັນ ນ້ອງຫຍັງກໍ ນ້ອງກອຍ ນ້ອງອອຍ ຜູ້ໃດ? ນ້ອງອອຍ ນ້ອງຍ້ອຍ. ຜູ້ນີ້ຊື່ ອອຍ. ຊື່ອອຍ. ໂດຍ. ອອຍ ອອຍ ນ້ອງອອຍເນາະ. ໂດຍ. ຈັກປີແລ້ວເຈົ້າ? 12. ເບິ່ງສຽງຢາກຄ່ອຍໆໜ້ອຍໜຶ່ງເດີພີ່ນ້ອງເດີ. ອັນ ຂໍອະນຸຍາດ ອັນ ລະບ່າວຫຍິບໄມໃສ່ເຈົ້າແດ່ໜ້ອຍໜຶ່ງເນາະ. ນ້ອງອອຍ 12 ປີ. ໂດຍ. ທາງນີ້ຜູ້ເປັນເອື້ອຍເນາະ. ເຈົ້າຊື່? ຊື່ຍ້ອຍ. ຊື່ຍ້ອຍ. ໂດຍ. ນ້ອງຍ້ອຍ ນ້ອງອອຍ ພີ່ນ້ອງເອີຍເນາະ. ມື້ນີ້ມາແຕ່ເສຍຫຍ້າ. ໂດຍ. ກິນເຂົ້າແລ້ວບໍ່? ຍັງ. ມີຫຍັງສະກິນແລງມື້ນີ້? ບໍ່ມີ. ບໍ່ມີຫຍັງກິນຊ້ຳ. ໂດຍ. ຕາຍຄັກແບບນີ້ພີ່ນ້ອງເອີຍເນາະ. ທາງບ່າວຈັນກໍບໍ່ໄດ້ເຄີຍຖ່າຍທຳພວກເພິ່ນຈັກເທື່ອພີ່ນ້ອງເອີຍເນາະ. ມີແຕ່ມື້ກ່ອນນັ້ນບ່າວຫຍັງກໍ ບ່າວຊຽງບໍ່ເນາະ ແມ່ນບໍ່ ທີ່ຊຸມເຈົ້າໄປຂຸດດິນຊ່ອຍເພິ່ນບໍ່ມື້ນະ? ໂດຍ. ເນາະ ມື້ນີ້ບໍ່ໄດ້ໄປຫານ້ອງເພິ່ນເນາະ. ຫາກັນມາແລ້ວແຫຼະ. ອັນ ເສຍຫຍ້າເຈົ້າແລ້ວບໍ່? ຍັງ. ຍັງຢູ່. ຍັງຫຼາຍ. ຍັງຫຼາຍ. ຢູ່. ໄປຈັກຄົນເຈົ້າໄປລູກລະ? ສາມ. ໄປກັບພໍ່ ໄປກັບພໍ່. ໂດຍ. ອໍ ນັ່ງຍັງໄປ ຂີ່ລົດບໍ່ໄປ? ຂີ່ລົດ. ມັນໄກເນາະ ມັນໄກ ບໍ່ ຍ່າງບໍ່ໄຫວເນາະ. ໂດຍ. ແມ່ເຈົ້າເດ້ສະ? ແມ່ ແມ່ເອົານ້ອງຢູ່ເຮືອນ. ໂດຍ. ພີ່ນ້ອງເອີຍເນາະ ເອົາຕາມຫານ້ອງເພິ່ນຕັ້ງແຕ່ເຊົ້າພຸ້ນເນາະ. ບ່າວຈັນບໍ່ເຄີຍເຫັນເພິ່ນຈັກເທື່ອ ກໍເລີຍມື້ນີ້ຖາມທາງພໍ່ນ້ອງໄມ້ນ້ອງທາຍວ່າ ແມ່ນຜູ້ນີ້ແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ນ້ອງໄມ້ນ້ອງທາຍເພິ່ນຍັງບໍ່ທັນໄດ້ມາແຕ່ໄປລຳນາບໍ່? ລຳນາລານ້ອຍ. ໂອ້ ເພິ່ນໄປລຳນານ້ອງຫຼານ້ອຍພຸ້ນ. ພີ່ນ້ອງເອີຍເນາະ. ຍັງສະໝ້ອຍຄິດວ່າເພິ່ນຢູ່ອັນເຮືອນໃໝ່ເພິ່ນພຸ້ນ ບໍ່ແມ່ນເນາະ. ພໍດີມື້ນີ້ອີ່ຫຼ້າເອີຍເນາະ ລະບ່າວມີເອື້ອຍແມ່ປ້າໃຈດີທ່ານໜຶ່ງ ເພິ່ນຝາກຄ່າຂະໜົມມາໃຫ້ເນາະ. ໂດຍ. ນ້ຳໃຈຈາກອັນແມ່ປ້າເພິ່ນ ເພິ່ນວ່າ ພີ່ນ້ອງເອີຍເນາະ. ເພິ່ນເອົາໃຫ້ ເພິ່ນວ່າຢາກເອົາແບ່ງໃຫ້ນ້ອງເພິ່ນຜູ້ລະເລັກຜູ້ລະໜ້ອຍນີ້ເດີວ່າຊັ້ນ. ເຫັນນ້ອງເພິ່ນໄປຊ່ອຍນ້ອງໄມ້ວ່າຊັ້ນເນາະ. ນ້ຳໃຈນ້ອງເພິ່ນ ດຽວມື້ນີ້ທາງລາວບ່າວຊິແບ່ງໃຫ້ເງິນພໍໄດ້ຊື້ກິນເດີລູກຫຼານເດີ. ເງິນກໍ ອັນ ຄົນລະ 50 ພັນເດີ. ນີ້ລະ ເນາະ ເອົາໄວ້ຊື້ຫຍັງນີ້? ບໍ່ ອີ່ຫຼ້າເດ້ ຊິໄວ້ຊື້ຫຍັງ? ເອົາໃຫ້ຜູ້ລະ 50 ຊື້ແປ້ງນົວ. ໂອ້ ເອົາໄວ້ຊື້ແປ້ງນົວເນາະ. ໂດຍ. ເອົາໄວ້ຊື້ແປ້ງນົວກັບຊື້ອັນແນວກິນເນາະ ໝາກພິກໝາກພາຍເນາະ. ໂດຍ. ບໍ່ມີຫຍັງກິນແລງຊ້ຳມື້ນີ້ວ່າຊັ້ນພີ່ນ້ອງເອີຍ ເມື່ອຍຊ້ຳ. ມາໄດ້ເຮັດຫຍັງຕໍ່ບາດນີ້? ຊິໄປໃສຕໍ່? ອາບນ້ຳ? ອາບນ້ຳແລ້ວຢູ່ເຮືອນນີ້. ຊິພາກັນໜຶ້ງເຂົ້າຕອນຄ່ຳພຸ້ນເນາະ. ຍິນດີທີ່ໄດ້ຮູ້ຈັກກັນເດີເນາະ. ຂອບໃຈແມ່ປ້າພອນເພິ່ນແດ່ເນາະ ແມ່ປ້າພອນເພິ່ນຝາກເງິນມາໃຫ້ເນາະ ຂອບໃຈເພິ່ນແດ່. ຂອບໃຈທາງແມ່ປ້າພອນທີ່ມອບເງິນໃຫ້ນ້ອງ ຂອບໃຈທາງນ້າບ່າວ ຂອບໃຈທາງພໍ່ແມ່ໃຈດີທີ່ມອບເງິນໃຫ້ນ້ອງ ຂອບໃຈ. ເປັນນ້ອງກັນແທ້ໆນີ້ບໍ່? ໂດຍ. ຄືບໍ່ຄືກັນເນາະ? ບໍ່ຄືໝົດເລີຍ. ບໍ່ຄືໝົດເລີຍ. ໂດຍ. ນ້ອງຂ້ອຍກໍບໍ່ຄືເລີຍ. ຫັ້ນນະພີ່ນ້ອງເອີຍເນາະ. ໃສອັນແມ່ເຈົ້າເດ້ ຜູ້ເປັນແມ່ພຸ້ນບໍ່? ມາພີ້ ມາພີ້. ອໍ ເບິ່ງໜ້າແມ່ລາວແດ່ພີ່ນ້ອງເອີຍເນາະ. ບໍ່ຄືກັນຈັກຄົນເລີຍເນາະ. ອັນນີ້ບໍ່ແມ່ເຈົ້ານະ? ໂດຍ. ໂອ້ ຜູ້ງາມໆນີ້ ຊິນຶກວ່າຜູ້ໃດອັນນີ້ພີ່ນ້ອງເອີຍເນາະ. ສະບາຍດີເດີເນາະເອື້ອຍ ສະບາຍດີ. ອັນນີ້ລູກຫຼ້າບໍ່? ແມ່ນ. ອັນນີ້ພີ່ນ້ອງເອີຍເນາະ ຈັກຄົນລູກເຈົ້າ? ຮະ? ເຈັດ. ເຈັດຄົນ. ອໍ ໂທ້ ພີ່ນ້ອງເອີຍເນາະ ຫຼາຍໂພດແລ້ວເຈົ້າກໍໄດ້ເນາະ. ອັນນີ້ລູກກົກບໍ່? ແມ່ນ ລູກກົກ. ລູກກາງ ລູກກົກເອົາຜົວແລ້ວ. ອໍ ລູກກົກເພິ່ນເອົາຜົວແລ້ວ. ໂດຍ ໂດຍ ຍັງເຫຼືອແຕ່ຜູ້ນີ້ແຫຼະ ອັນຊິເປັນເສົາຫຼັກເສົາແຫຼ່ງ ຊ່ອຍພໍ່ຊ່ອຍແມ່ບາດນີ້ເນາະ. ກັບອີ່ຫຼ້າກໍຄ້າຍໆກັນກັບນ້ອງມາຍນ້ອງທາຍເດ້ພີ່ນ້ອງເອີຍເນາະ. ນ້ອງມາຍ ອັນຜູ້ນີ້ຈັກປີກ່ອນລູກ? ປະມານ 15 ແຫຼະ. 15 ເຈົ້າເນາະ. ຜູ້ນີ້ 12 ເນາະ. ໂດຍ. ອັນນີ້ຜູ້ນີ້ຈັກປີແລ້ວ ຜູ້ອຸ້ມນີ້? ປີໜຶ່ງ. ກໍໄດ້ຂວບດຽວ. ໂອ້ ຜົມແດງແທ້ຜູ້ນີ້ເນາະ. ແດງ. ມັນບໍ່ໄດ້ຍ້ອມບໍ່? ຍ້ອມ. ເພິ່ນຍ້ອມໃຫ້ ນຶກວ່າແດງ ນຶກວ່າແດງແຕ່ເກີດເນາະ. ເອື້ອຍ ອັນ ເອື້ອຍຄົນງາມ ມັນຊື່ຈັ່ງໃດເຈົ້າ? ຊື່ບຸນ ຊື່ບຸນ. ຊື່ບຸນ. ເອື້ອຍບຸນເນາະ. ຈັກປີແຫຼະ? ຈັກ. ບໍ່ຮູ້ອາຍຸ. ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ເຮືອນໃກ້ເຮືອນຄຽງກັນກັບນ້ອງມາຍນ້ອງທາຍນີ້ແຫຼະເນາະ. ມື້ນີ້ມາມອບສິນນ້ຳໃຈເລັກໆນ້ອຍໆເດີລູກເດີ. ໂດຍ. ເປັນກຳລັງໃຈໃຫ້ເດີ ຫາພັກຜ່ອນຊະເດີ ຊະເດີ. ໂດຍ. ເນາະ ຂອບໃຈຫຼາຍໆເດີ. ພີ່ນ້ອງເອີຍເນາະ ໄປ ຊະເນາະ ທາງບ່າວຈັນໄປຫາທາງນ້ອງມາຍນ້ອງທາຍເພິ່ນກ່ອນ ບາດນີ້ພີ່ນ້ອງເອີຍເນາະ. ຫາອາບນ້ຳໄປອີ່ຫຼ້າໄປ ເມື່ອຍບໍ່? ເມື່ອຍ ເມື່ອຍເນາະ. ໂອ້ຍ ພີ່ນ້ອງເອີຍ ເອົ້າ ເປັນກຳລັງໃຈໃຫ້ນ້ອງເພິ່ນອີກແຮງໜຶ່ງເນາະ. ກະນ້ອງເພິ່ນກະເປັນຕາແພງຄືກັນພີ່ນ້ອງເອີຍເນາະ ກະຊ່ອຍພໍ່ຊ່ອຍແມ່ເຮັດວຽກ. ນີ້ມາຍັງຕົມເປື້ອນໝຸ່ນໝອງຢູ່ພີ່ນ້ອງເອີຍເນາະ. ພໍດີເອື້ອຍເພິ່ນວ່າ ມອບໃຫ້ນ້ອງເພິ່ນນີ້ເດີ ວ່າຊັ້ນພີ່ນ້ອງເອີຍ ເລັກໆນ້ອຍໆເນາະ. ບ່າວຈັນກໍເລີຍໃຫ້ເພິ່ນຄົນລະ 50 ພັນເນາະ ທາງເອື້ອຍພອນພີ່ນ້ອງເອີຍເນາະ. ເອົາ ທີນີ້ຫາລັດທາງນ້ອງມາຍນ້ອງທາຍມາແຕ່ລຳນາຊ່ອຍນ້ອງຫຼ້ານ້ອຍກ່ອນເນາະ. ເພິ່ນໄປຊ່ອຍນ້ອງຫຼ້ານ້ອຍລຳນາ ຈັກຊິແລ້ວບໍ່ແລ້ວພີ່ນ້ອງເອີຍເນາະ. ໄປ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ນາມັນນາໄກພຸ້ນ. ອ່ະ ພີ່ນ້ອງເນາະ ທາງນ້ອງໆເພິ່ນກັບມາເຮືອນຊານຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ບ່າວຈັນກໍມາຕາມສັນຍາໄວ້ພີ່ນ້ອງເອີຍເນາະ ຊື້ຄົກໃຫຍ່ມາໃຫ້ມື້ນີ້ພີ່ນ້ອງເອີຍ. ນ້ອງເພິ່ນເນາະ ເພິ່ນເຮັດໄປສັ່ງກິນເດ້ ບຸລຸກຕຸບຕັບຢູ່ບາດນີ້. ຮຶບ ເອົາ ເອົາ ເພິ່ນເຮັດໄປສັງບາດນີ້ພີ່ນ້ອງເອີຍ. ແກງຜັກກູດ ແກງຜັກກູດ. ໃສມາຕຳຢູ່ມືດແທ້ ເອົາມາຕຳຢູ່ພີ້ ເອົາອອກມາຕຳຢູ່ນອກພີ່ນ້ອງມາ. ເບິ່ງຢູ່ຄົກນ້ອຍຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພີ້ ອຸ້ຍ ຊິກິນອັນແກງຜັກກູດນີ້ມື້ນີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມາແຕ່ເຮັດວຽກເຮັດງານແລ້ວກໍມາເຂົ້າຄົວເລີຍທາງນີ້ເນາະ. ສະບາຍດີ. ຄົກນ້ອຍອີກແລ້ວ. ໂດຍ. ໂອ້ຍ ຄົກນ້ອຍຄູ່ໃຈລາວນີ້ພີ່ນ້ອງເອີຍເນາະ. ມື້ນີ້ທາງ ສະບາຍດີ ສະບາຍດີທາງລາວບ່າວເນາະ ນີ້ ເອົາຄົກໃຫຍ່ມາໃຫ້. ໂດຍ. ເດີເນາະ. ໂດຍ. ໄປລ້າງກ່ອນລູກຫຼ້າ ມັນຍັງບໍ່ທັນໄດ້ລ້າງເນາະ. ໂດຍ ໃຫ້ນ້ອງອັນ ລ້າງໃຫ້ມັນງາມ. ໄປອັນໃຫ້ອີ່ຫຼ້າໄປລ້າງໄປ ອີ່ຫຼ້າໄປ ເຈົ້າໄປລ້າງຢູ່ນັ້ນໄປ. ໂອ້ຍ ເພິ່ນຢູ່ຮິມທາງພີ່ນ້ອງ ມັນມີຂີ້ດິນເນາະ. ຄົກບັກໃຫຍ່ບາດນີ້. ໃຫ້ນ້ອງເພິ່ນໄປລ້າງກ່ອນນ້ອງຊາຍ. ສ່ວນນ້ອງເພິ່ນ ໂອ້ຍ ຊິກິນອັນນີ້ມື້ນີ້. ໂດຍ. ເຈົ້າຊິເຮັດໃດກິນລູກ? ຊິແກງ. ແກງ. ໂດຍ. ໂອ້ຍ ພີ່ນ້ອງເອີຍ ຜັກໜ້ອຍດຽວກໍຊິແກງບາດນີ້ເນາະ. ພໍກິນ. ຮະ? ພໍກິນຊຸມ. ໂອ້ຍ ເອົາໄປເບິ່ງນ້ອງໄມ້ ນ້ອງທາຍເພິ່ນນີ້ກ່ອນເນາະ. ກະມີແນວລ້າງບໍ່? ມີແນວຂັດບໍ່? ນີ້ຂັດໝໍ້ເດ້ ອັນເບົາເອົາໃຫ້ຕະກີ້ເດ້. ມາຂັດ ມາຂັດເບິ່ງຢູ່ ໃຫ້ມັນສະອາດເນາະ. ເອົາຄົກໃຫຍ່ມາໃຫ້ນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ. ພໍດີທາງພີ່ ຫຼືວ່າເອື້ອຍພອນເນາະ ພີ່ນ້ອງເນາະ ເພິ່ນສົ່ງຄົກມາໃຫ້. ທາງນີ້ມຸງອາບນ້ຳອາບໃນຂອງນ້ອງເພິ່ນຢູ່ນີ້ພີ່ນ້ອງເນາະ. ໂທ້ ເອົາ ລ້າງ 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 ລ້າງໃຫ້ມັນສະອາດເດີ. ບໍ່ມີຄົກ ບໍ່ມີສາກຊ້ຳເນາະ ມີແຕ່ຄົກ. ເພາະວ່າເຂດນີ້ເພິ່ນມອງວ່າຂາຍແຕ່ຄົກ ພີ່ນ້ອງເອີຍ ບໍ່ມີສາກເນາະ. ຂັດ ຂັດ ຂັດ. ຫຼັງຈາກປູກຕົ້ນໄມ້ຕົ້ນຕອກມາຮຽບຮ້ອຍ ພີ່ນ້ອງເອີຍເນາະ ກະເຂົ້າມາພີ້ບາດທີນີ້ ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນກຳລັງຊິເຮັດຢູ່ເຮັດກິນບາດນີ້ ພີ່ນ້ອງເອີຍເນາະ. ພັດທາງນອກມານຳເດີລູກເດີ. ໂດຍ. ຮັກສາເອົາເດີບາດນີ້ເນາະ. ໂດຍ. ຄົກບັກໃຫຍ່ ພີ່ນ້ອງເອີຍ. ສ່ຳຊິຕຳບາດນີ້. ຂັດ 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 ຂັດ. ໂອ້ ຢ້ານແຕ່ມັນແຕກແລ້ວບາດນີ້ ພີ່ນ້ອງເອີຍເນາະ. ພໍດີ 100,000 ຊື້ຄົກນີ້ ພີ່ນ້ອງເອີຍເນາະ. ສະເພາະຄົກອັນດຽວ ກໍຖືວ່າເປັນຄົກໃຫຍ່ເນາະ ຢ່າງດີເລີຍ. ເອົາ ໂອເຄ ໃຫ້ນ້ອງເພິ່ນພັດຖູກ່ອນເນາະ ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໄປ ເຮົາມາຖ້າຢູ່ພີ້ກ່ອນ ມາເບິ່ງທາງນ້ອງໄມ້ເພິ່ນແກງຜັກ ພີ່ນ້ອງເອີຍ. ກິນແບບງ່າຍໆເນາະ ບ້ານເຮົາ ກິນກັນແບບທຳມະຊາດ. ໝໍ້ຫຍັງຊະລູກອັນນີ້? ໝໍ້ໜໍ່ໄມ້ຕົ້ມໃຫ້ພວກລາວກິນ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ຕົ້ມໃຫ້ພວກລາວບ່າວກິນເລີຍເນາະ. ໂດຍ. ເພິ່ນມີກະທຽມໃສ່ ມີຜັກຫອມໃສ່ ຫອມກຸ້ມໆມື້ນີ້ ພີ່ນ້ອງເອີຍເນາະ. ເອົາ ຄືຊິແຊບແລ້ວບາດນີ້. ປຶບ ເອີຍເນາະ ງາມເດ້ບາດນີ້ ພີ່ນ້ອງເອີຍ. ເອົາລົງພີ້ກໍໄດ້ ລົງພີ້ກໍໄດ້ ເຮືອນລາວ. ປຶບ ເຮີ້ຍ ມັນຮ້ອນເດ້ລູກ. ເອົາອີ່ຫຍັງອັນນັ້ນກ່ອນ. ກະເຕົາມັນຮ້ອນແຮງ. ເອົາອັນໄມ້ສອດຫູມັນກ່ອນ ມັນຮ້ອນ. ໄດ້ບໍ່ ໄດ້ບໍ່? ປຶບ. ລາວຊິກິນໜໍ່ໄມ້ບໍ່? ຮະ? ບໍ່ ບໍ່ ບໍ່ເປັນຫຍັງກໍໄດ້ ອັນມື້ໜ້າກ່ອນ. ມັນຮ້ອນ ມັນຮ້ອນ. ມັນຈືດ ມັນຮ້ອນ. ຕົ້ມຊຸມເຈົ້າກິນໂລດລູກຫຼານເນາະ ເຈົ້າກິນໂລດ. ເອົາຄ້າງເບິ່ງໝໍ້ບາດນີ້. ຊິແກງຜັກກິນເນາະ ບໍ່ມີແນວກິນ. ໂອ້ ເພິ່ນບໍ່ແມ່ນແກງຜັກ ເພິ່ນຊິທອດ ເພິ່ນຊິຜັດຜັກ. ທາງຊຸມເຈົ້າເອີ້ນແກງບໍ່? ບໍ່ ເອົາໄວ້ຊິແກງແຕ່ ມັນບໍ່ຫຼາຍ ກໍເລີຍຊິຜັດເອົາ. ເອົາ ຊິເປັນຕາກິນຢູ່ບໍ່ ພີ່ນ້ອງເອີຍເນາະ? ສີມືນ້ອງເພິ່ນແຊບໄດ໋ ນ້ອງເພິ່ນເວົ້າໄດ໋ເນາະ. ເພິ່ນວ່າເພິ່ນເຮັດກິນແຊບ ເພິ່ນວ່າ ພີ່ນ້ອງ. ກິນເອງກໍແຊບ ເນາະ ກິນກໍຢ້ານບໍ່ແຊບ. ອື່ນກິນບໍ່ແຊບ ຕົວເອງກິນແຊບເນາະ. ຕົວເອງເຮັດກິນບໍ່ແຊບກໍວ່າແຊບ. ເອົາມາອຸ້ມເບິ່ງຢູ່ຫັ້ນ ຄົກມາອຸ້ມນຳກັນເບິ່ງຢູ່. ປິ່ນມາພີ້ບາດນີ້ ພີ່ນ້ອງເອີຍເນາະ. ຄົກໃຫຍ່ໆເນາະ ຊື້ມາໃຫ້ນ້ອງເພິ່ນມື້ນີ້. ໃສ່ບໍ່ເຕັມນີ້ແລ້ວບໍ່ເຕັມເນາະ ເນາະ. ໂອ້ຍ ພີ່ນ້ອງເອີຍເນາະ ໃສ່ອຸ້ມເບິ່ງຢູ່ ອັນລະບ່າວຖ່າຍຮູບກ່ອນ. ເນາະ ໜຶ່ງ ສອງ ຈ໊ະ ໂອ້ ພີ່ນ້ອງເອີຍ ໄດ້ຄົກໃຫຍ່ ຮັກສາເອົາເດີບັດນີ້ເດີ. ໂດຍ. ເນາະ ຕຳແຈ່ວ ຕຳໝາກຫຸ່ງໝາກຮວຍເນາະ. ເຫັນແຕ່ຄົກນ້ອຍໆ ພີ່ນ້ອງເອີຍເນາະ. ເວົ້າແລ້ວບໍ່ ລະບ່າວຊິໄຖນາເດ້. ຫຶ? ແລ້ວບໍ່ ລະບ່າວຊິເຮັດນາ ນາລະບ່າວ. ອໍ ນາຍັງຢູ່ ຍັງ ຢາກຊ່ອຍ ຢາກຊ່ອຍ. ໂດຍ. ໂອ້ຍ ຊິນ້ອງ ມັນໄກເດ້ລູກຫຼານເອີຍ. ບໍ່ເປັນຫຍັງ ໄກກໍຢາກໄປ ເນາະ ຢາກໄປ ຢາກເບິ່ງເຮືອນລະບ່າວ. ໂອ້ ເອົາ ພີ່ນ້ອງເອີຍເນາະ ຟັງເບິ່ງ. ໂອ້ຍເນາະ ເພື່ອຊິໄດ້ເມືອນີ້ກໍຄືຊິແລ້ວແລ້ວແຫຼະ ເຮືອນນາລະບ່າວນະເນາະ. ໃຫ້ເອົາອັນນັ້ນໃສ່ອີກຢູ່ ໄດ້ບໍ່? ໝໍ້ນ້ອຍໆ ພີ່ນ້ອງເອີຍ ໝໍ້ລາວກໍໄດ້ເນາະ. ນີ້ ຢາກໄປຊ່ອຍລະບ່າວ. ຢາກຊ່ອຍດຳນາບໍ່? ໂດຍ. ໂອ້ຍເນາະ ພີ່ນ້ອງເນາະ ກະຊ່ວງນີ້ຍັງບໍ່ມີນ້ຳລູກຫຼານເອີຍ ນ້ຳຍັງບໍ່ມີ. ນ້ຳຕ້ອງຖ້າຟ້າຖ້າຝົນກ່ອນເນາະ ບໍ່ເປັນຫຍັງດອກ. ຊຸມເຈົ້າກະວຽກຫຼາຍຢູ່ພີ້ ພີ່ນ້ອງເອີຍເນາະ ວຽກຫຼາຍແລ້ວກະເມື່ອຍເນາະ ກັບມັນໄກ. ຢາກຊ່ອຍລະບ່າວ ຢາກໄປເຮືອນລະບ່າວ. ເອົາ ຟັງເບິ່ງຟ້າເບິ່ງຝົນກ່ອນເນາະ. ໂດຍ. ຖ້າຊິກັບໄປມັນຕ້ອງໄດ້ຫຼັບນອນຢູ່ພຸ້ນເດີ ພີ່ນ້ອງເອີຍເນາະ ມັນບໍ່ໄດ້ມາໄດ້ ມັນໄກເນາະ. ໂດຍ. ຢູ່ເປັນເດືອນພຸ້ນໃດ. ໂດຍ ໃຫ້ໝົດ ໃຫ້ໝົດຊີວິດລະບ່າວ. ໂອ້ຍ ເອົາ ພີ່ນ້ອງເອີຍ ນ້ອງເພິ່ນຢາກເມືອ ເອົາ ດຽວລອງເບິ່ງ ລອງເບິ່ງເນາະ ທາງນາຕູ້ແມ່ພຸ້ນແຫຼະ ພີ່ນ້ອງເອີຍ ຍັງຫຼາຍຢູ່ເນາະ. ຫາໝູ່ເມືອຫຼາຍໆເດີ ຊິເດີ ຊິຈ້າງເດີ. ບໍ່ ບໍ່ຈ້າງກໍໄປ. ພໍຈະກິນເຂົ້າ. ພໍໄດ້ເຂົ້າກິນກໍພໍເນາະ. ໂດຍ. ບໍ່ເອົາເງິນບໍ່. ໄດ້ໄປຊ່ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ບັດຊິເມືອກ່ອນ ຊິລອງເອົາໂອ້ລົມເບິ່ງກັນກ່ອນ ພີ່ນ້ອງເອີຍເນາະ. ມັນກັບມັນໄກແດ່ເນາະ ຜູ້ເດີນທາງ ໂອ້ຍ ເພື່ອຊິຮອດ ພີ່ນ້ອງເອີຍເນາະ. ຂົ້ວເຫິງບໍ່ນີ້? ສຸກແລ້ວບໍ່ຈັກ. ໂອ້ຍ ຜ່າໄງລາວກໍໄດ້ ພີ່ນ້ອງເອີຍເນາະ ສຸກແລ້ວຫັ້ນ ໄຟມັນຊິໄໝ້ໝໍ້ແລ້ວຫັ້ນ ພີ່ນ້ອງເອີຍເນາະ. ເບິ່ງຢູ່ຫັ້ນ ໂອ້ຍ ໄໝ້ໝໍ້ເບິດແລ້ວນີ້ເນາະ. ຍັງບໍ່ໄດ້ສຸກ. ຊີ້ນໝູໜ້ອຍດຽວ ພີ່ນ້ອງເອີຍ. ໂດຍ. ຍັງບໍ່ສຸກບໍ່ນີ້ນະ? ຍັງບໍ່ໄດ້ສຸກ. ສຸກແລ້ວ. ມັນຍັງໄດ້ບໍ່ສຸກ. ໃສ່ນ້ຳ. ເອົານ້ຳໃສ່ອີກ. ມັນບໍ່ມີບໍ່ ອັນຜາໄງທີ່ວ່າມັນມີຫູມັນນະ ບໍ່ມີບໍ່? ບໍ່ມີ. ມັນກໍຮ້ອນແລ້ວເນາະ ຈັບນັ້ນມັນໂລດ ມັນຮ້ອນເດ້ ພີ່ນ້ອງເອີຍເນາະ. ເອົາໄວ້ ເອົາໄວ້. ເອົາ ມື້ນີ້ມາແລ້ວແຕ່ທີ່ໃໝ່ຊຸມເຈົ້າເນາະ. ແລ້ວຮຽບຮ້ອຍແລ້ວທາງນັ້ນ ພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກ ແລ້ວຈັ່ງພາກັນເຮັດຮົ້ວອ້ອມໄວ້ເດີ ບັດນີ້ເດີ. ຢ້ານແບ້ຢ້ານຫຍັງກັດ ມັນ ຄັນມັນໄດ້ກັດແລ້ວບໍ່ໃຫຍ່ເດ້ ພີ່ນ້ອງເອີຍເນາະ. ເອົານ້ຳໃສ່ອີກ ໄຟໄໝ້ໝໍ້ລາວແຫຼະ ພີ່ນ້ອງເອີຍເນາະ. ຄົນກະລຸກກຸກກົວຢູ່. ນ້ອງອອຍ ນ້ອງອັນນັ້ນເພິ່ນມາແລ້ວ ມື້ກີ້ນີ້ເຫັນແລ້ວ ພີ່ນ້ອງເອີຍເນາະ ເຫັນຢູ່. ເພິ່ນຫາໄປຫາອາບນ້ຳອາບໃນແລ້ວເນາະ ບໍ່ເປັນຫຍັງ ທາງລາວບ່າວໄປຫາເພິ່ນແລ້ວ ພີ່ນ້ອງເອີຍເນາະ. ຊິສ່ຳກັນເນາະ ຊຸມເຈົ້າສອງຄົນເນາະ. ຢ່າງນ້ອງທາຍກໍຊິສ່ຳກັບຜູ້ເປັນເອື້ອຍ ອັນກັບຜູ້ເປັນນ້ອງ ນ້ອງມາຍກໍຊິສ່ຳກັບນ້ອງອັນ ນ້ອງຫຍັງເກາະ? ນ້ອງຍ້ອຍ. ນ້ອງຍ້ອຍເນາະ. ໂດຍ. ເປັນຍ້ອຍ ເປັນທີ່ສອຍຍ້ອຍ ພີ່ນ້ອງເອີຍເນາະ. ເປັນພີ່ເປັນນ້ອງກັນວ່າຊັ້ນເນາະ. ເອົາ ເຮັດກິນຊະລູກເດີເນາະ ເຮັດກິນຊະ ລາວບ່າວໄປອັນທາງອື່ນຕໍ່ກ່ອນບາດນີ້ເດີເນາະ. ເອົາ ຂອບໃຈທາງອັນ ຂອບໃຈເດີ. ອັນນ້າສາວພອນເຈົ້າແດ່ເນາະ. ໂດຍ. ທີ່ຊື້ຄົກມາໃຫ້ຊະດອກເນາະ. ອວຍພອນໃຫ້ເພິ່ນແດ່ລູກຫຼານ. ຊື່ອັນເອື້ອຍພອນ ແມ່ປ້າພອນຊັ້ນ. ຂອບໃຈເດີເອື້ອຍປ້າພອນ ໃຫ້ໂຊກດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປທີ່ໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ເຮັດສິ່ງໃດໃຫ້ມີ ເຮັດສິ່ງໃດໃຫ້ສຳເລັດ. ໂດຍ. ຂອບໃຈທາງພວກລາວບ່າວທຸກຄົນ ໃຫ້ມີແຕ່ໂຊກດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ. ໂດຍ. ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີ ທາງທີມງານທຸກຄົນມີແຕ່ໂຊກດີເດີ. ໂດຍເນາະ ຂອບໃຈເນາະ. ເອົ້າ ໝໍ້ໄໝ້ອີກແລ້ວ ພີ່ນ້ອງເອີຍເນາະ ຄົນ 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 ໂອ້ຍ ໄຟລາວແຮງໂພດ ພີ່ນ້ອງເອີຍເນາະ. ລາວບັດອັນໃດ ຜັດຜັກເນາະ ເພິ່ນຊິເປັນຕາແຊບຄວາມລາວຢູ່ເດ້ ພີ່ນ້ອງເອີຍ. ເນາະ ຫອມກຸ້ມໆ ພີ່ນ້ອງເອີຍ. ເອົາລະວ່າໄປປ້າກ່ອນເດີ. ໂດຍ ສະບາຍດີເນາະ. ໂອເຄ ໂອເຄ ເຮັດກິນຊະລູກຫຼານເອີຍເນາະ. ໄປ ໂທ້ ຮ້ອນໄຟກຸລຸກກົວຢູ່. ໄປ ທາງບ່າວຊຽງເພິ່ນກໍມາຮອດແລ້ວບາດນີ້ພີ່ນ້ອງເອີຍເນາະ. ເພິ່ນມາຮອດພໍດີ ທາງບ່າວຈັນກໍຄິດວ່າຊິພານ້ອງສອນເພິ່ນໄປດຳນາຊ່ອຍນ້ອງຫຼ້ານ້ອຍ ບໍ່ທັນຊ້ຳ ແລ້ວກ່ອນແລ້ວ ວ່າຊັ້ນພີ່ນ້ອງເອີຍເນາະ. ໄປເບິ່ງ